ສະບາຍດີ ນັກຕໍ່ສູ້ທັງຫຼາຍ. ມື້ນີ້ເຮົາມາເວົ້າເລື່ອງທົນ, ເຮົາມາເວົ້າເລື່ອງຄວາມກ້າຫານ, ເຮົາມາເວົ້າເລື່ອງຖ່າຍຮູບ, ເຮົາມາເວົ້າເລື່ອງສັດຕູເຮົາມັນຄິດຫຍັງແດ່, ມັນເຮັດຫຍັງແດ່, ເຮົາມາເວົ້າເລື່ອງແຜນການເຮົາ ວ່າເຮົາຄວນເຮັດຫຍັງ. ເລີ່ມຕົ້ນ ຄວາມອົດທົນຂອງເຮົາ ມັນຕ້ອງເປັນຈຸດທີ່ສຳຄັນ, ຈຸດເດັ່ນຂອງເຮົາ, ເພາະວ່າເຮົາຕ້ອງອົດທົນການຕໍ່ສູ້, ເລືອດຄົນທີ່ຈະຕໍ່ສູ້ ມັນຕ້ອງເຂັ້ມ, ມັນຕ້ອງຂຸ້ນ, ມັນຕ້ອງທຸກ, ມັນຈະທຸກສ່ຳໃດ ເຮົາກໍຕ້ອງອົດທົນ, ເພາະວ່າມັນຈະມີບາງເທື່ອເຮົາຈະຂາດອາຫານ, ເຮົາຈະບໍ່ມີອາຫານກິນ, ບາງເທື່ອນ້ຳເຮົາກໍບໍ່ມີດື່ມ, ບາງເທື່ອຕຽງເຮົາກໍບໍ່ມີນອນ, ບາງເທື່ອເຮົາກໍນອນບໍ່ຫຼັບ, ເຮົາແລ່ນ, ເຮົາລີ້, ເຮົາໜີຢູ່ຕະຫຼອດ, ບາງເທື່ອເຮົາກໍຢູ່ປ່າ, ຝົນກໍຕົກຮ່ຳເຮົາຢູ່ຕະຫຼອດ. ເຮົາຕ້ອງມີຄວາມອົດທົນ, ນີ້ເປັນຈຸດເດັ່ນຂອງເຮົາ. ເຮັດຫຍັງກໍໄດ້, ໄປໃສກໍໄດ້, ມັນຈະເຮັດໃຫ້ເຮົາເຂັ້ມແຂງ. ຄວາມອົດທົນ, self control, ຄວາມມີອົດທົນຈົນກວ່າເຮົາໄດ້ຄວາມສຳເລັດມາ, ເຖິງແມ່ນມັນຈະ 10 ປີ ກໍໃຫ້ມັນເປັນ 10 ປີ. ເຮົາຕ້ອງອົດທົນ, ອົດກັ້ນ, ນີ້ມັນສຳຄັນກວ່າຄວາມກ້າຫານຂອງເຮົາ. ຖ້າເຮົາອົດທົນບໍ່ໄດ້, ເຮົາຍອມທຸກສິ່ງທຸກຢ່າງ, ສິ່ງທີ່ເຮົາເຮັດຜ່ານມາ ມັນກໍຈະຫາຍໄປຊື່ໆ. ບາງເທື່ອເຮົາເຮັດມາຮອດ 50 ເປີເຊັນ, ເຮົາເມື່ອຍ, ເຮົາທໍ້ຖອຍ, ເຮົາວ່າ ໂອ້ ກູບໍ່ຢາກເຮັດອີກແລ້ວ, ກູຄືເມື່ອຍແທ້. ເຮົາກໍຢຸດພັກໜ້ອຍໜຶ່ງ, ຢຸດພັກໜ້ອຍໜຶ່ງ ແລ້ວເຮົາສູ້ຕໍ່ໄປ. ຖ້າເຮົາເຮັດບໍ່ສຸດ, ສ່ຳກັບວ່າເຮົາເຮັດຫຼິ້ນ, ເຮົາເສຍໄປແລ້ວ. ເຮົາເຮັດ, ເຮົາຕ້ອງເຮັດເຕັມຮ້ອຍ. ເຮົາພັກໜ້ອຍໜຶ່ງ ແລ້ວເຮົາຕໍ່ໄປ. ເຮົາຕ້ອງເດີນຕໍ່ໄປ, ເຮົາຕ້ອງແລ່ນຕໍ່ໄປ, ເຮົາຕ້ອງສູ້ນຳກັນຕໍ່ໄປ. ຖ້າມັນແມ່ນ 10 ປີ 20 ປີ 30 ປີ, ເຮົາກໍຕ້ອງອົດທົນ, ມີຄວາມອົດທົນ, ມີຈົນກວ່າເຮົາຈະໄດ້ໄຊຊະນະຂອງເຮົາ. ຄວາມອົດທົນນີ້ມັນຈະເຮັດໃຫ້ເຮົາເປັນຄົນເກັ່ງ, ຄົນກ້າຫານ, ຄົນເຂັ້ມແຂງ, ມີຄວາມອົດທົນທີ່ເໜືອຄົນທຳມະດາ. ເຮົາຕ້ອງອົດໄວ້. ບາງເທື່ອເຮົາກໍຫິວ, ຫິວຈົນຕາມັນລາຍ, ເມື່ອຍຈົນກວ່າລົມເຮົາບໍ່ມີ. ເຮົາຕ້ອງໃຊ້ພະລັງໃນພະລັງໃນຈິດຂອງເຮົາ, ພະລັງໃນໃຈຂອງເຮົາ. ເຮົາຕ້ອງບຶກບືນໃຫ້ເອົາມັນອອກມາ, ກ້າວໄປຈົນກວ່າເຮົາຈະເຖິງຈຸດໝາຍຂອງເຮົາ. ຄວາມອົດທົນນີ້ມັນສຳຄັນຫຼາຍ, ສຳຄັນກວ່າຄວາມກ້າຫານຂອງເຮົາ. ທຸກຄົນຢ່າລືມ ຕ້ອງອົດທົນ. ສອງມາ ຄວາມກ້າຫານຂອງເຮົາ. ທຸກຄົນກໍມີຄວາມກ້າຫານ. ຖ້າຜູ້ໃດມີປືນ ຜູ້ນັ້ນກໍຄິດວ່າມີຄວາມກ້າຫານ ວ່າຍິງໃຜກໍໄດ້ແມ່ນບໍ່? ອັນນີ້ຄືຄວາມກ້າຫານແບບເຮົາຢ້ານ ເພາະວ່າເຮົາໃຊ້ປືນ ເພາະວ່າເຮົາສູ້ແນວອື່ນບໍ່ໄດ້, ເຮົາໃຊ້ປັນຍາສູ້ບໍ່ໄດ້, ເຮົາໃຊ້ໝັດສູ້ບໍ່ໄດ້, ເຮົາໃຊ້ຮ່າງກາຍເຮົາ ເຮົາສູ້ບໍ່ໄດ້, ເຮົາຈັ່ງໃຊ້ປືນ. ຜູ້ສັດຕູຂອງເຮົາ ເຂົາໃຊ້ແນວນີ້, ເຂົາໃຊ້ປືນເພື່ອຈະຂູ່ເຮົາ, ເພື່ອຈະຂົ່ມເຮົາ, ເພື່ອຈະໃຫ້ເຮົາເປັນທາດຂອງເຂົາ, ເຂົາໃຊ້ປືນ. ຖ້າເຮົາມີປືນ, ຖ້າເຮົາມີລູກປືນ, ເຮົາກໍໃຊ້ໄດ້. ເຮົາກໍບໍ່ແມ່ນ ປັນຄົນໃຊ້ເຂົາຕໍ່ໄປ, ເຮົາກໍເປັນຄົນທີ່ on the same level ເປັນຄົນທີ່ມີຊັ້ນຄືກັນ ຊັ້ນດຽວກັນ. ເຮົາກໍບໍ່ຢ້ານ ເພາະວ່າເຮົາກໍມີປັນຍາ, ບາງເທື່ອປັນຍາເຮົາກໍດີກວ່າເຂົາ, ບາງເທື່ອການສຶກສາເຮົາກໍດີກວ່າເຂົາ, ເພາະວ່າຄວາມກ້າ ກ້າເຮັດ ກ້າທຳ, ສິ່ງນີ້ມັນສຳຄັນ. ກ້າເຮັດ ກ້າທຳ, ເວົ້າຫຍັງເຮົາກໍຕ້ອງທຳອັນນັ້ນ. ນີ້ຄືຄວາມກ້າ, ກ້າໃນໃຈ, ກ້າເຮັດ ກ້າທຳ. ບໍ່ມີຫຍັງທີ່ເຮົາຈະຢ້ານ. ເຮົາເອົາມັນອອກມາ, ເຮົາເອົາຄວາມຂີ້ຢ້ານອອກຈາກໃຈເຮົາ, ອອກຈາກຊີວິດຂອງເຮົາ ແລະ ຄວາມກ້າບວກກັບຄວາມອົດທົນຂອງເຮົາ, ມັນຈະເຮັດໃຫ້ເຮົາເປັນຄົນທີ່ເກັ່ງ. ບໍ່ວ່າເຮົາໄປໃສ ເຮົາກະລອດ, ເຮົາກະບໍ່ຢ້ານ ບໍ່ກົວຫຍັງ, ເຮົາເຮັດຫຍັງກະໄດ້, ເຮົາທຳຫຍັງເຮົາກະສຳເລັດ, ເພາະວ່າເຮົາມີຄວາມກ້າບວກກັບຄວາມອົດທົນ. ແຕ່ວ່າເຮົາເກີດມາເປັນຄົນ ມັນເຕັມແລ້ວ. ຢ່າລືມສອງຢ່າງນີ້. ຮູບ, ຖ່າຍຮູບ, ສັດຕູຂອງເຮົາ, ເຮົາຕ້ອງຖ່າຍຮູບເອົາໄວ້, ຖ່າຍຮູບຄອບຄົວເອົາມັນເອົາໄວ້, ຖ່າຍຮູບລູກຫຼານເມຍມັນເອົາໄວ້, ຄົນທີ່ຊ່ອຍເຫຼືອມັນ, ເຮົາຕ້ອງຖ່າຍຮູບ, ເຮົາຕ້ອງເຫັນໜ້າມັນ. ຖ້າເຮົາມີຮູບ ສ່ຳກັບວ່າເຮົາຊະນະແລ້ວ 80 ເປີເຊັນ, 20 ເປີເຊັນນັ້ນເຮົາຊອກຫາວິທີແກ້ໄຂມັນ. ຖ້າເຮົາຮູ້ວ່າມັນເຮັດຫຍັງ, ມັນໄປໃສ, ມັນຊື້ຂອງຢູ່ໃສ, ເຮົາກໍຮູ້ວ່າຈະນັດມັນຢູ່ໃສ, ມັນຈະໄປເວລາໃດ, ເຮົາກໍຮູ້, ມັນກໍບໍ່ຢູ່ສະດວກສະບາຍ, ມັນກໍຢ້ານຢູ່ຕະຫຼອດ, ມັນກໍລະແວງລະວັງຢູ່ຕະຫຼອດ, ມັນກໍບໍ່ເຊື່ອໃຈໃຜ. ອັນນີ້ເຮົາຕ້ອງຮູ້, ຖ່າຍຮູບສົ່ງໃຫ້ລ້ານຄົນ, ລ້ານຄົນສູ້ກັບ 10 ຄົນ, ເຮົາຈະບໍ່ຊະນະບໍ? ເຮົາເປັນທີມ, ເຮົາສູ້ນຳກັນ, ເຮົາສູ້, ເຮົາມີເປົ້າໝາຍອັນດຽວກັນ, ເຮົາເຮັດນຳກັນ. ຖ່າຍຮູບອອກມາ, ເຖິງຈະແມ່ນບໍ່ມີວິດີໂອ, ຮູບມັນກະພໍແລ້ວ. ເຮົາຖ່າຍຮູບອອກມາ, ເຮົາເຫັນໜ້າມັນ, ເຮົາຮູ້ວ່າມັນເປັນໃຜ, ເຮົາຮູ້ວ່າລູກຫຼານມັນເປັນໃຜ, ມັນກະຢ້ານ, ມັນກະກົວ, ມັນກະບໍ່ຢາກເຮັດ, ມັນກະບໍ່ມີເວລາທີ່ຈະມາສູ້ນຳເຮົາ. ທຸກຄົນກະມີເຊວໂຟນ, ເຮົາໃຊ້ເຊວໂຟນ, ເຊວໂຟນມັນກະມີແຄມຣາແລ້ວສະໄໝນີ້, ເຮົາກະຖ່າຍຮູບອອກມາ, ຖ່າຍຮູບອອກມາໄດ້, ເພາະວ່າເຊວໂຟນທຸກຄົນມັນກະທັນສະໄໝ, ທຸກຄົນເຮົາສົ່ງອອກມາຍາມໃດກໍໄດ້, ເພາະວ່າເຊວໂຟນມັນໃຊ້ແບບຊັ້ນ, ເພາະວ່າເຮົາຕ້ອງໃຊ້ໃຫ້ມັນມີຄວາມໄວໜ້ອຍໜຶ່ງ, ມີສະປີດໜ້ອຍໜຶ່ງ. ຢ່າລືມຖ່າຍຮູບອອກມາ. ເຮົາບໍ່ມີວິດີໂອ, ເຮົາກໍຖ່າຍຮູບ. ຄົນຈະມາຂ້າມາແກງ, ຈະມາປຸ້ນມາຈີ້, ມາຂູດພາສີເຮົາ, ມາຂູດເລືອດເຮົາ, ຈະມາເຮັດທຳລາຍຄອບຄົວເຮົາ, ເຮົາມີຮູບໄວ້ ກໍສ່ຳກັບວ່າ 1000 ຄົນ, 100 ຄົນ, 100 ຄົນ ແລ້ວກໍພັນ ແສນ ລ້ານຄົນຈະເອົາມັນ, ເຮົາຈະເອົາມັນໃຫ້ຢູ່ ເພາະວ່າເຮົາເປັນທີມໜຶ່ງ ຄືທີມລາວ. ເຮົາສູ້ນຳກັນ ເພາະວ່າເຮົາເລືອດລາວ, ເລືອດເຂົ້າໜຽວ, ເລືອດແມ່ໂຂງນຳກັນ. ເຮົາຕ້ອງສູ້ຊ່ອຍກັນ. ສົ່ງຮູບອອກມາ, ສົ່ງຮູບ ເອົາເຂົ້າເຟສບຸກ, ສົ່ງໃຫ້ອີເມວ, ສົ່ງຈີເມວ, ສົ່ງໃຫ້ເຟສບຸກ, ສົ່ງໃຫ້ໃຜກໍໄດ້. ສະກາຍ ດຽວນີ້ເຮົາກໍສະກາຍກັນໄດ້, ເຮົາກໍເວົ້າກັນໄດ້, ເຮົາຕ້ອງປຶກສາກັນ. ດຽວນີ້ເຮົາກໍຢູ່ສະໄໝ information technology, ເຮົາເວົ້າກັນໄດ້, ບໍ່ແມ່ນຄືສະໄໝ 30 40 ປີກ່ອນ. ວິທີເຮົາປຶກສາກັນ, ເຮົາໃຊ້ແຜນການວ່າເຮົາຈະລົ້ມມັນແນວໃດ, ເຮົາຕ້ອງມີແຜນການ, ເຮົາກໍຕ້ອງມີເທັກນິກຂອງເຮົາ, ເຮົາກໍມີເປົ້າໝາຍຂອງເຮົາ, ສິ່ງທີ່ເຮົາເຮັດ, ເຮົາປຶກສາກັນຢູ່ຕະຫຼອດ, ເຮົາເອົາ information ມາຊ່ອຍກັນຄິດ, ມາຊ່ອຍກັນເວົ້າ, ມາຊ່ອຍກັນເຮັດ. ມັນກໍ 80 ເປີເຊັນແລ້ວທີ່ໄຊຊະນະຂອງເຮົາ. ສະໄໝກ່ອນເຮົາສູ້ແບບທີ່ດຽວນີ້ເຮົາຍັງໃຊ້ໄດ້ຢູ່ ແຕ່ເຮົາຕ້ອງປັບປຸງມັນໃຫ້ມັນທັນສະໄໝ ມັນຈຶ່ງຈະລົ້ມພວກປະເທດຄອມມູນິດນີ້ໄດ້ ໃສ່ຫົວໂຕນີ້. ເຮົາຕ້ອງເຮັດໃຫ້ມັນແພງ ມັນຢູ່ປະເທດບ້ານເຮົາ ເຮົາຕ້ອງເຮັດໃຫ້ມັນບໍ່ຢູ່ສະບາຍ. ລົດມັນເຮົາກະເອົາສະເປໄປສີດ ເອົາມີດໄປແທງ ຫຼືເອົາແທງຕີນລົດມັນ ເອົາວິນຊິວມັນໃຫ້ແຕກ ມັນບໍ່ຢູ່ສະດວກສະບາຍ ໃຫ້ມັນແປງຢູ່ເລື້ອຍໆ ເຮືອນມັນກະໃຫ້ມັນແປງຢູ່ເລື້ອຍໆ ການຄ້າການຂາຍມັນຕ້ອງແປງຢູ່ເລື້ອຍໆ ເພາະວ່າມັນແປງ ມັນກະບໍ່ມີເວລາທີ່ຈະມາສູ້ນຳເຮົາ ມັນກະຫຍຸ້ງນຳວຽກຂອງມັນ ແລະ ໝູ່ຄູ່ລູກຄ້າມັນກະຈະບໍ່ໄວ້ໃຈມັນ ຄົນມັນເອງກະຈະບໍ່ໄວ້ໃຈມັນ ມັນກະຈະບໍ່ໄວ້ໃຈຄົນມັນ. ເຮົາຕ້ອງເຮັດໃຫ້ມັນແພງ ມັນຢູ່ແຜ່ນດິນເຮົາບໍ່ໄດ້ ເພາະວ່າມັນບໍ່ແມ່ນຄົນເຮົາແລ້ວ ມັນມາຂູດເລືອດເຮົາ ເຮົາຈະຢູ່ເສີຍໆບໍ່ໄດ້ ເຮົາຕ້ອງມີວິທີ ຜູ້ໜຸ່ມຜູ້ນ້ອຍທີ່ໄວ ທີ່ມີພະລັງ ມີແຮງ ໜຸ່ມນ້ອຍຕ້ອງສູ້ ຕ້ອງສູ້ນຳກັນ ໂຕນີ້ມັນສຳຄັນ. ຖ້າເຂົາມີຮ້ານ ເຂົາສ້າງຮ້ານມາ ຮ້ານຫຍັງກໍຕາມ ຖ້າເຂົາມີຮ້ານແລ້ວເຂົາບໍ່ມີລູກຄ້າ ເຂົາກໍເຮັດບໍ່ໄດ້ ເງິນເຂົາກໍເສຍໄປຊື່ໆ ເຂົາກໍຫຍຸ້ງຍາກເລື່ອງ business ຂອງເຂົາ. ເຮົາຕ້ອງເຮັດໃຫ້ມັນຫຍຸ້ງຍາກ ບໍ່ຕ້ອງໃຫ້ມັນສຳບາຍ. ມັນຢູ່ປະເທດເຮົາສຳບາຍບໍ່ໄດ້ ມັນຢູ່ສຳບາຍໂພດ ດຽວນີ້ມັນເຮັດຫຍັງມັນກໍເຮັດໄດ້ ມັນຄຶດຫຍັງມັນກໍເຮັດ ມັນບໍ່ສົນນຳເຮົາ. ຖ້າມັນບໍ່ສົນນຳເຮົາ ໃຫ້ມັນສົນນຳເຮົາດູ ແລ້ວມັນບໍ່ມີເວລາທີ່ຈະມາເບິ່ງການຄ້າຂອງມັນ ເງິນມັນກໍບໍ່ເຂົ້າ ມັນກໍຢູ່ຍາກ ກິນຍາກ ມັນຈະບໍ່ສະດວກສະບາຍ. ເຮັດໃຫ້ມັນບໍ່ມີເວລາທີ່ຈະສູ້ນຳເຮົາ. ຖ້າມັນຈະສູ້ນຳເຮົາ ເຮົາກໍປ່ຽນວິທີຂອງເຮົາ ເຮົາກໍໄປລົບກວນຄອບຄົວຂອງມັນ ມັນຈະບໍ່ມີເວລາສູ້ນຳເຮົາ. ຖ້າມັນບໍ່ມີເວລາສູ້ນຳເຮົາ ເຮົາກໍສະດວກສະບາຍ ເຮົາກໍຈະເຮັດຫຍັງກໍໄດ້. ບາງເທື່ອມັນຈະຫຼອກຫຼໍ້ເຮົາ ມັນຈະວ່າ ໂອ້ ກູຍອມແລ້ວ ກູຈະບໍ່ສູ້ແລ້ວ ມັນຈະ throw in the towel ມັນຈະວ່າ ໂອ້ ເຮົາມາເວົ້າມາປຶກສາກັນດີໆ ເຂົ້າມາ meeting ເຂົ້າມາເວົ້າກັນ ແລ້ວເຮົາຈະປ່ຽນ ເຮົາຈະແປງ. ຢ່າໄປເຊື່ອມັນເດັດຂາດ ເພາະວ່າມັນສ້າງກົນ ມັນສ້າງຄອກ ມັນສ້າງຄຸກໄວ້ໃຫ້ເຮົາແລ້ວ. ເຮົາໄປສ່ຳກັບວ່າເຮົາໄປຕາຍ ເຮົາໄປສ່ຳກັບວ່າເຮົາຍອມມັນ ເຮົາບໍ່ສະຫຼາດທໍ່ມັນ. ເຮົາເປັນຊ້າງ ເຮົາເປັນຊ້າງ ແລະ ເຮົາຕ້ອງເປັນໝາຈອກພ້ອມ. ຢ່າເປັນແຕ່ຊ້າງ ເພາະວ່າຊ້າງມັນຊ້າ. ເຮົາເຍີ ເຮົາມີລ້ານຄົນ ແຕ່ລ້ານຄົນທີ່ສະຫຼາດ ສະຫຼຽວສະຫຼາດ ເຮົາຈະບໍ່ເສຍ ເພາະວ່າເຮົາຮູ້ຜົນມັນ ເຮົາຮູ້ທັນມັນ. ເຮົາຕ້ອງເປັນຄົນສະຫຼາດກ່ອນມັນ. ເຮົາຕ້ອງສູ້ວິທີຂອງເຮົາ. ເຮົາບໍ່ຍອມ ເຮົາຈະໃຫ້ມັນຟັງແຕ່ເຮົາ ເຮົາບໍ່ຟັງມັນ. ອັນນີ້ເຮົາຕ້ອງເປັນຄົນສະຫຼຽວສະຫຼາດ ເຮົາຕ້ອງເປັນໝາຈອກ ບໍ່ເປັນແຕ່ຊ້າງ. ເຮົາຕ້ອງມີຄວາມສະຫຼຽວສະຫຼາດໃນໂຕ ມີພິກໄຫວ ມີເທັກນິກຂອງເຮົາ ເຮົາມີແຜນການຂອງເຮົາ ເຮົາໃຊ້ຄວາມຄິດ ໃຊ້ແຜນການທີ່ເຮົາສ້າງມາ. ສົງຄາມ ທຸກສົງຄາມມັນຕ້ອງປ່ຽນ. ເຖິງແມ່ນແຜນການເຮົາ ເຮົາຄິດວ່າ ໂອ້ ມັນເຕັມຮ້ອຍແລ້ວ ເຮົາກໍຕ້ອງປ່ຽນ ເຮົາຕ້ອງ be flexible ເພາະວ່າເຫດການມັນປ່ຽນຢູ່ເລື້ອຍໆ. ຮົາຕ້ອງຮູ້ ເຮົາຕ້ອງຄິດ ເຮົາຕ້ອງປ່ຽນສະພາບຂອງເຮົາທີ່ເຮົາປ່ຽນໄດ້ ແລະ ແຜນການເຮົາກໍຕ້ອງປ່ຽນຢູ່ຕະຫຼອດ ແຕ່ເຮົາຕ້ອງຄິດວ່າເປົ້າໝາຍຂອງເຮົາຄືລົ້ມມັນ. ຖ້າມັນບໍ່ໜີຈາກປະເທດບ້ານເມືອງຂອງເຮົາ, ຖ້າຄົນລາວອ້ອມໂລກກັບມາບ້ານບໍ່ໄດ້, ເຮົາບໍ່ມີໄຊຊະນະເທື່ອ, ເຮົາຈະບໍ່ຊະນະເທື່ອ. ມັນຈະຫຼອກ, ມັນຈະເຮັດທຸກສິ່ງທຸກຢ່າງ, ມັນຈະເຮັດໃຫ້ເຮົາດີໃຈ, ມັນຈະເຮັດໃຫ້ເຮົາໄວ້ໃຈມັນ. ຢ່າໄປເຊື່ອມັນເດັດຂາດ. ໂຕນີ້ຖ້າເຮົາຫຼົງ, ເຮົາຫຼົງມັນ ແປວ່າເຮົາເສັດມັນ. ມັນຈະເອົາທຸກສິ່ງທຸກຢ່າງມາຫຼອກເຮົາ. ມັນຈະເອົາເງິນ ເອົາຄຳ ເອົາອີ່ຫຍັງມາຫຼອກເຮົາ. ເຮົາເອົາກໍໄດ້ ແຕ່ເຮົາບໍ່ຕ້ອງໄປ, ເຮົາບໍ່ຕ້ອງໄປ. ຖ້າເຮົາໄປເວົ້ານຳມັນ ແປວ່າເຮົາເສຍແລ້ວ. ໃຫ້ມັນມາເວົ້ານຳເຮົາ, ໃຫ້ມັນມາເວົ້ານຳເຮົາດີໆ, ໃຫ້ທຸກຄົນເຫັນວ່າມັນເປັນຄົນຈັ່ງໃດ, ມັນຈະມາເຮັດຫຍັງ. ເຮົາໃຫ້ມັນມາຫາເຮົາ, ເຮົາຢ່າໄປຫາມັນ. ເຮົາໄປຫາມັນ ໄປທຳລາຍເທົ່ານັ້ນທີ່ເຮົາຈະໄປ. ເຮົາຈະໄປເຮັດໃຫ້ມັນບໍ່ສະດວກສະບາຍ. ນີ້ເຮົາຈະໄປລົບກວນມັນ. ມັນມາຫາເຮົາ, ເຮົາກໍຕ້ອງຮູ້ວ່າມັນຈະມາ ລະເຮົາຕ້ອງໃຊ້ວິທີຂອງເຮົາ, ໃຊ້ແຜນການຂອງເຮົາ ຈັດການມັນ. ອັນນີ້ເຮົາເປັນໝາຈອກ, ບໍ່ແມ່ນແຕ່ຊ້າງ. ເຮົາລ້ານຊ້າງ, ແຕ່ໝາຈອກທີ່ສະຫຼຽວສະຫຼາດ. ຢ່າລືມໂຕນີ້. ບາງເທື່ອມັນຈະຕັດອິນເຕີເນັດ, ມັນຈະຕັດໂຟນຂອງເຮົາ, ມັນຈະເຮັດໃຫ້ເຮົາຫຍຸ້ງຍາກ, ເວົ້າຫັ້ນເວົ້ານີ້ກັນ. ອັນນີ້ເຮົາກໍຊອກຫາບ່ອນອື່ນກໍໄດ້, ຊອກຫາບ່ອນຄົນທີ່ເຂົາໄປທ່ຽວໄປຫຍັງ, ເຮົາກໍໄປວາຍຟາຍ ໄປເຮັດນັ້ນເຮັດນີ້ກໍໄດ້. ຢ່າຢູ່ນິ່ງໆ, ຢ່າຢູ່ເສີຍໆ. ເຮົາກໍຕ້ອງຊອກຫາວິທີ, ເພາະວ່າລ້ານຄົນມັນຕ້ອງມີວິທີ, ເພາະວ່າເຮົາຮັກສາເຊິ່ງກັນແລະກັນ, ເຮົາຊ່ອຍເຫຼືອເຊິ່ງກັນແລະກັນ. ຖ້າຜູ້ນີ້ບໍ່ມີ, ຜູ້ນັ້ນກໍມີ, ຜູ້ນີ້ບໍ່ມີ, ເຮົາກໍໄປເຮືອນນັ້ນເຮືອນນີ້, ເຮົາກໍເຮັດນັ້ນເຮັດນີ້, ເຮົາເຮັດຊ່ອຍກັນ. ເຮົາເປັນທີມດຽວກັນ, ທີມໜຶ່ງ, ທີມລາວທີ່ຈະໂຄ່ນລົ້ມລະບອບທີ່ມັນບໍ່ດີຢູ່ບ້ານເຮົາ. ເຮົາຈະປ່ຽນ, ເຮົາຕ້ອງການປ່ຽນ, ເຮົາຕ້ອງເຮັດແທ້, ເຮົາຕ້ອງໃຊ້ຄວາມຄິດຂອງເຮົາ. ໂຕນີ້ມັນບໍ່ຍາກ, ເພາະວ່າເຮົາຢູ່ສະໄໝທີ່ໂລກມັນເປີດໃຫ້ເຮົາແລ້ວ, information ມັນຫຼາຍຢູ່ໂລກນີ້, ເຮົາເຮັດຫຍັງກໍໄດ້, ມີແຕ່ເຮົາໃຊ້ສະໝອງ ແລ້ວມັນຈະມາຫາເຮົາ. ເວົ້າເລື່ອງແຜນການ, ເຮົາຕ້ອງມີແຜນການ, ເຮົາເຮັດຫຍັງເຮົາກໍຕ້ອງຄິດ, ຕ້ອງອ່ານ, ຕ້ອງໄລ່, ບາງເທື່ອມັນກໍມີອ່ອນ, ມີແຂງ, ເຮົາຕ້ອງປ່ຽນມັນຢູ່ຕະຫຼອດ. ແຕ່ເທັກນິກ strategy ຂອງເຮົາ ມັນຕ້ອງໂຟກັສ, ມັນຕ້ອງມຸ່ງໄປເປົ້າໝາຍອັນດຽວກັນ. ຖ້າເຮົາຍິງຢູ່ຄົນລະບ່ອນ, ຖ້າເຮົາບໍ່ຍິງສັດຕູດຽວກັນ, ເຮົາກໍລົ້ມບໍ່ໄດ້, ເພາະວ່າເຮົາບໍ່ໂຟກັສ, ເຮົາບໍ່ເອມ, ເຮົາບໍ່ໃຊ້ຄວາມທີ່ເປັນພັນຄົນທີ່ຈະໂຟກັສເຮັດອັນໃດອັນໜຶ່ງ. ຖ້າເຮົາເຮັດນຳກັນ, ເຮົາຊ່ອຍເຫຼືອກັນ, ມີເປົ້າໝາຍອັນດຽວກັນ, ເຖິງແມ່ນເຮົາຈະເຮັດພັນວິທີທາງ, ໝື່ນວິທີທາງ, ແຕ່ເປົ້າໝາຍມັນຕ້ອງເປັນເປົ້າອັນດຽວ. ຖ້າພັນຄົນຍິງເປົ້າຕົວດຽວ, ມັນຕ້ອງລົງແນ່ໆ, ບໍ່ມີຜູ້ໃດຜູ້ໜຶ່ງກໍຈະຍິງຖືກ. ເຮົາເປັນທີມ, ເຮົາເປັນທີມດຽວກັນ, ທີມລາວ, ເຮົາເປັນເລືອດລາວ, ເຂົ້າໜຽວ, ເລືອດແມ່ນ້ຳໂຂງ, ເລືອດເຮົາມັນເຄັມ, ເລືອດເຮົາມັນຂຸ້ນ, ເຮົາເປັນຄົນທີ່ສະຫຼຽວສະຫຼາດ, ເຮົາບໍ່ແມ່ນແຕ່ສະຫຼຽວສະຫຼາດຄືເຂົາເວົ້າ, ເຮົາເຮັດແທ້, ເຮົາທຳຈິງ, ເຮົາເປັນໝາຈອກພ້ອມ, ບໍ່ແມ່ນແຕ່ຊ້າງ, ເຮົາໃຊ້ປັນຍາລ້ານຄົນທີ່ຈະມາສ້າງປະເທດຊາດເຮົາ, ລ້ານຄົນ ມັນຈະເອີ້ນສະຫຼຽວສະຫຼາດ, ເພາະວ່າບໍ່ແມ່ນຜູ້ໃດຜູ້ໜຶ່ງທີ່ຄິດອອກມາ, ນີ້ເປັນຄວາມຄິດຂອງລ້ານຄົນທີ່ຈະຊ່ອຍເຫຼືອກັນ. ນີ້ເຂົາຈະເອີ້ນວ່າຄວາມສະຫຼຽວສະຫຼາດແທ້ໆ, ບໍ່ແມ່ນຜູ້ຂ້າຄົນດຽວຈະສະຫຼຽວສະຫຼາດ, ລ້ານຄົນລວມກັນເປັນທີມນີ້ ຈຶ່ງຈະແມ່ນຄົນສະຫຼຽວສະຫຼາດ, ທີມສະຫຼຽວສະຫຼາດ. ເອົາ ເວົ້າກັນເທົ່ານີ້ກ່ອນ ແລ້ວເຮົາຕໍ່ກັນໄປອີກຂ້າງໜ້າ. ນັກຕໍ່ສູ້ເຮົາສູ້ຕໍ່ໄປ. ຢ່າລືມ ຄວາມກ້າຫານບວກກັບຄວາມອົດທົນ ເຮົາຈະຊະນະ. ຄວາມພະຍາຍາມຢູ່ໃສ ຄວາມສຳເລັດຈະຢູ່ທີ່ນັ້ນ. ທຸກຄົນສູ້ຕໍ່ໄປ. Peace. ຮັກລາວ.